ເ ທ່ອງເອົາ. ຜັກຂາວທອດ. ຍາວເປັນສອກໜຶ່ງ ເອີ້ນສອກແບບນີ້ ແບບເທິງນີ້ນະ. ເປັນກະເພາະວ່າຈ້ະ ເອີມເລີຍວ່າ ເປັນກະເພາະວ່າ. ນີ້ເຂົາວ່າກະເພາະ. ເໝືອນຄົນເຮົາຊຸມື້ນີ້ຈະເປັນຫຍັງແບບຄ້າຍໆ ເປັນແບບກົດໄຫຼຍ້ອນ ເປັນກະເພາະ ເປັນຫຍັງໄປນະ ມັນກະເພາະ. ສະໄໝແຕ່ກ່ອນເຂົາບໍ່ໄດ້ຮູ້ຄຳວ່າກະເພາະ ບັດເຮົາມາເຈີກັບຕົວເອງ ແມ່ນ ແບບເຮົາກິນຂອງແບບບໍ່ໄດ້ ບໍ່ແມ່ນ ມັນສະອາດ ແບບທຸກສິ່ງທຸກຢ່າງເຂົາຊິໃສ່ອັນນີ້ ເດັກ ໄປຂີ້ຂູດຫັ້ນ ຊອຍໃສ່ນິດໜຶ່ງກໍໄດ້. ບໍ່ຊອຍດອກ ໃສ່ເບິດໃບ ມື້ນີ້ຊິເຮັດກ້ອຍຫອຍກິນ. ນີ້ເຂົາເອົານ້ຳໃສ່ລະ ມື້ນີ້ເຮົາໄປຕະຫຼາດ ກໍໄດ້ວ່າໄດ້ ໄດ້ໄປຖ້າເບິ່ງກ້ອຍຫອຍເດີເນາະທຸກຄົນເນາະ. ດຽວເຮົາໄປຕໍ່ຄລິບຕົວນັ້ນເລີຍເນາະ. ເອົາໝາກນາວໃສ່ບໍ່? ລ້າງເກືອເນາະ. ນີ້ເຮົາໃສ່ເລີຍນີ້ ແກງໃສ່ໝໍ້ນີ້ແຫຼະ ເອົາໃສ່ນີ້. ເທອອອກ ແປ້ງໃສ່. ມື້ສົງການເດ້ ຊິເອົາໄປເອົາປູກຊິນະ. ໃສ່ສະຫຼັດເຈົ້າ ແບບ ຄືວ່າມັນຊິບໍ່ຄາວ ແຕ່ຂະໜາດໃສ່ໝູຍັງໃສ່ແປ້ງ. ຂ້ອຍນີ້ຄາວເບິດ ຄືວ່າກ້ອຍຫອຍນີ້ ຄາວຫົວມັນອອກແລ້ວບໍ່? ອອກເດ້ ເດ້ ຕາມັນບໍ່ເປີດ. ປູຫອຍ. ເຈົ້າໄປເກັບມາແຕ່ໃສມາກິນ? ຫອຍເຊີຣີ້. ເຮົາບໍ່ເຫັນກິນໄດ້ ເຮົາເຫັນເຮົາເກັບເນາະ. ບ້ານເຮົາເກັບໃນນາເນາະ ນາແຊເນາະ ໂອເຄ. ໄປຕໍ່ຄລິບກ້ອຍເດີເນາະທຸກຄົນ. ຄົນເນາະ ຕອນນີ້ກໍມາຊອຍຖົ່ວເນາະທຸກຄົນ ຊິໃສ່ກ້ອຍຫອຍນາບ້ານເຮົານະ. ຈັກຫອຍນາບ້ານເຮົາ ຈັກຫອຍນາບ້ານໃຜແທ້ເນາະ ເພາະວ່າຜູ້ເຮົາຊື້ເອົາ ເພິ່ນລ້ຽງເອົາ. ຊອຍ ຊອຍບັກພິກນີ້ນຳ. ໂອ້ ຊິເອົາໄປແກະ. ເອີ ເພາະຊ່ຳນະ ຊ່ຳພໍຄື ໂອ້. ຄືຢູ່ ເຮົາບໍ່ໂກນ. ກິນຄືບໍ່ກິນໂອດເນາະ. ກິນໝາກນາວ ໝາກນາວບໍ່ແພງ ໝາກນາວກິນ 10 ບາດ. ຫອມເປ ໃສ່ກະຕ້ອງມີກະແຊບ. ເຂົ້າຂົ້ວຫຍັງຕຽມໃສ່ດອກ. ໂອ້ຍ ມາຫາກ່ອນຫອຍເດ ຫອຍນອກນ້ຳຢູ່ຫວາ? ບໍ່ນອກດອກເນາະ. ແລ້ວແຕ່ ມັນເຢັນກະນອກ ມັນເຢັນກະນອກ. ຢ່າໃຫ້ປາກະເທາະ.